ບັນດານ້ອງນ້ອຍເຍົາວະຊົນ ແລະ ຊາວໜຸ່ມທົ່ວເມືອງນາຊາຍທອງ ໄດ້ມີການຝຶກຊ້ອມເດີນແບບ, ສະແດງສິລະປະວັນນະຄະດີ ແລະ ກິດຈະກຳອື່ນໆ ເພື່ອກະກຽມໃນການເຂົ້າຮ່ວມພົບປະຊາວໜຸ່ມທົ່ວເມືອງນາຊາຍທອງປະຈຳປີ 2025 ທີ່ສວນພຶກສາ. ເພື່ອເປັນການກະກຽມຄວາມພ້ອມຮອບດ້ານຂອງນ້ອງນ້ອຍເຍົາວະຊົນ ແລະ ຊາວໜຸ່ມໃນໂຮງຮຽນຕ່າງໆທົ່ວເມືອງນາຊາຍທອງ ນະຄອນຫຼວງວຽງຈັນ ທີ່ຈະເຂົ້າຮ່ວມການແຂ່ງຂັນກິດຈະກຳ ທີ່ຄະນະບໍລິຫານງານຊາວໜຸ່ມເມືອງນາຊາຍທອງ ທີ່ຈະຈັດກິດຈະກຳພົບປະສັງສັນຊາວໜຸ່ມໃນທົ່ວເມືອງ, ເຊິ່ງຄະນະບໍລິຫານງານຊາວໜຸ່ມເມືອງຈະໄດ້ຈັດຫຼາຍກິດຈະກຳ, ໂດຍສະເພາະແມ່ນກິດຈະກຳເດີນແບບ, ເດີນແຟຊັ່ນ ທີ່ເຮັດດ້ວຍສິ່ງເສດເຫຼືອ, ການສະແດງສິລະປະວັນນະຄະດີ, ການແຂ່ງຂັນກິລາ, ການຫຼິ້ນເກມ ແລະ ອື່ນໆ ທີ່ຈະຈັດຂຶ້ນໃນວັນທີ 9 ພຶດສະພາ 2025 ນີ້. ຫຼືວ່າເຄື່ອງທີ່ໃຊ້ແລ້ວເຮົາມາຣີໄຊໂຄເຮັດເປັນຊຸດເນາະ ເພື່ອມາປະກວດກັນຂອງແຕ່ລະຮາກຖານ ແຕ່ລະໂຮງຮຽນເນາະ ເພື່ອໃຫ້ນັກຮຽນໄດ້ໝູນໃຊ້ໃນສິ່ງທີ່ເຮົາໃຊ້ໄປແລ້ວໃຫ້ມັນມີປະໂຫຍດ ແລ້ວກະເປັນການລະດົມຄວາມຄິດຂອງນັກຮຽນ ຫຼືວ່າຫົວຄິດປະດິດສ້າງຂອງນັກຮຽນ ແລ້ວກະກັບຄູອາຈານ ແລ້ວກະສ້າງຄວາມສາມັກຄີພາຍໃນໃຫ້ຄູອາຈານ, ນ້ອງນັກຮຽນ ຫຼືວ່າສະມາຊິກຊາວໜຸ່ມດ້ວຍກັນ. ທົ່ວເມືອງຂອງພວກເຮົານີ້ ຖືວ່າຈະມີທັງຊາວໜຸ່ມບ້ານ 54 ໝູ່ບ້ານເນາະ ແລ້ວກະທາງຫ້ອງການ ແລ້ວກະໂຮງຮຽນ ມ.ຕົ້ນ ມ.ປາຍ ທີ່ມີສະມາຊິກຊາວໜຸ່ມ. ການຝຶກຊ້ອມຂອງບັນດານ້ອງນ້ອຍເຍົາວະຊົນ ແລະ ຊາວໜຸ່ມຂອງບັນດາໂຮງຮຽນແຫ່ງຕ່າງໆໃນທົ່ວເມືອງໃນຄັ້ງນີ້ ກໍເພື່ອເປັນການເຮັດໃຫ້ນ້ອງນ້ອຍນັກຮຽນຄຸ້ນເຄີຍກັບເວທີ ແລະ ໃຫ້ມີຄວາມຊຳນິຊຳນານ ແລະ ກ້າສະແດງອອກເທິງເວທີໃຫ້ຫຼາຍຂຶ້ນກວ່າເກົ່າ. ອັນນີ້ແມ່ນກິດຈະກຳທີ່ວ່າທັງຊາວໜຸ່ມ ທັງເຍົາວະຊົນຂອງເມືອງນາຊາຍທອງນີ້ ເຂົາໄດ້ປະຕິບັດທຸກໆປີ ທີ່ວ່າມັນຊົມເຊີຍອັນໜຶ່ງທີ່ທາງເມືອງນາຊາຍທອງນີ້ໄດ້ເຄື່ອນໄຫວນີ້ໄດ້ດີທີ່ສຸດ. ເຂົາເຈົ້າໄດ້ມາເຮັດໃຫ້ທຸກໆປີ ໃຫ້ມີການແຂ່ງຂັນ ມີຄວາມສາມັກຄີຂອງບັນດາຊາວໜຸ່ມຂອງເມືອງ. ຖືວ່າເມືອງນາຊາຍທອງເປັນເມືອງໜຶ່ງທີ່ໄດ້ເຮັດກິດຈະກຳນີ້ໄດ້ດີຫຼາຍ. ກໍຖືວ່າຢາກເຊີນຊວນເນາະ ໃຫ້ນ້ອງໜຸ່ມ ເຍົາວະຊົນ ນ້ອງໜຸ່ມ ຊາວໜຸ່ມນີ້ເນາະ ໃຫ້ມາຮ່ວມແຂ່ງຂັນ ໃຫ້ມັນພົບໜ້າພົບຕາ ເພາະອັນນີ້ແມ່ນອັນໜຶ່ງທີ່ທະນົງໃຈໃຫ້ແກ່ເມືອງນາຊາຍທອງທີ່ມີຄວາມສາມັກຄີເນາະ ມີການທີ່ວ່າໃຫ້ຈັດຕັ້ງທີ່ດີສົມຄວນ ການຄວນອະນຸລັກຮັກສາໄວ້ ແລະກະແມ່ນການທີ່ແຂ່ງຂັນເຮັດໃຫ້ການພັດທະນາເນາະ ໃນດ້ານສິລະປະມັນກະດີ ໃນດ້ານກິລາຕ່າງໆ ໃນດ້ານຄວາມຮູ້ເນາະ ຖືວ່າເຂົາໄດ້ແຂ່ງຂັນກັນຫຼາຍ ດຽວນີ້ແມ່ນຈຸດດີທີ່ສຸດແລ້ວ. ແລ້ວສະປອນເຊີຫຼາຍຢ່າງ ໜຶ່ງລາງວັນເນາະ ລາງວັນຕ່າງໆ ສອງມາກໍແມ່ນສະຖານທີ່ ສາມແມ່ນການເນາະ ອາຫານໃຫ້ຜູ້ບໍລິຫານ ແລ້ວກໍທັງແມ່ນຜູ້ທີ່ມາຊ່ວຍວຽກຕ່າງໆເນາະ ຖືວ່າພວກເຮົາກໍດູແລເລື່ອງການຢູ່ການກິນໃຫ້ພວກເພິ່ນ ສອງມາກໍແມ່ນງົບປະມານ ສາມມາກໍແມ່ນເວົ້າເລື່ອງສະຖານທີ່ຫັ້ນລະ. ຈຸດປະສົງໃນການຈັດກິດຈະກຳໃນຄັ້ງນີ້ ກໍເພື່ອເຮັດໃຫ້ຊາວໜຸ່ມເຍົາວະຊົນໄດ້ຮຽນຮູ້ ແລະ ຮູ້ຈັກນຳໃຊ້ສິ່ງເສດເຫຼືອມາປະດິດຄືນ ແລະ ໝູນໃຊ້ເຂົ້າໃນຊີວິດປະຈຳວັນໃຫ້ມີປະໂຫຍດ, ທັງເປັນການຫຼຸດຜ່ອນການທຳລາຍສິ່ງແວດລ້ອມ ແລະ ທັງເປັນການພົບປະ ສ້າງສັນ ສ້າງຄວາມສາມັກຄີພາຍໃນລະຫວ່າງຊາວໜຸ່ມໃນທົ່ວເມືອງນາຊາຍທອງ ໃຫ້ມີຄວາມແໜ້ນແຟ້ນຂຶ້ນກວ່າເກົ່າ.